ວກເຈົ້າ ມື້ນີ້ຂ້ອຍຊິມາເຮັດແໜມເນືອງໃຫ້ເບິ່ງເດີ ທີ່ພວກເຈົ້າຖາມມາຫຼາຍຄົນແຫຼະ. ນີ້ນະ ມີຊີ້ນ ຊີ້ນບົດ ໝູບົດນັ້ນ ໝູປົນນ້ຳມັນໜ້ອຍໜຶ່ງ. ອັນນີ້ ນີ້ ບົດບໍ່ແມ່ນບົດລະອຽດເດ້ ບົດພໍດີ. ກ່ອນອື່ນກະມີອັນ ເຫັນບໍ່? ໃສ່ແປ້ງ ແປ້ງທີ່ພວກເຈົ້າຊິເອົາ ແປ້ງມັນ ແປ້ງອັນນະ ສິງກະໂປ ຫຼື ແປ້ງສາລີກໍໄດ້ພວກເຈົ້າ. ກະທຽມ ບາງຄົນເຂົາຢາກໃຫ້ມັນນຽນ ແລ້ວເຂົາໃສ່ອັນນັ້ນ ກະທຽມຜົງ ຜົງກະທຽມຫັ້ນນະ ແປ້ງນົວໜ້ອຍໜຶ່ງ. ແລ້ວກະ ກໍຊິໃສ່ພິກໄທ ພິກໄທໃສ່ໂລດປະມານບ່ວງນີ້ແຫຼະ. ນ້ຳປາ ປະມານບ່ວງ. ຄົນແລ້ວເຮົາຈະມາຊິມກໍໄດ້ ຊິມແຕະມືແຕະໆ ຊິມໜ້ອຍໜຶ່ງ. ນ້ຳມັນ ໜຶ່ງບ່ວງ. ໝູໂລໜຶ່ງເດີ ໝູ ເອົາໃສ່ບ່ວງເຄິ່ງກໍໄດ້ ບ່ວງອີກຈັກບ່ວງປາຍນະ. ໝູໂລໜຶ່ງ. ອັນນີ້ນະ ຄັນໃຜບໍ່ມີອັນນ້ຳເຜິ້ງກໍໃສ່ນະກໍໄດ້ເດີພວກເຈົ້າ. ໃສ່ນ້ຳຕານ ນ້ຳຕານແດງຫັ້ນນະ. ຄັນນ້ຳຕານແດງມັນຊິຫອມນະ ໃສ່ນ້ຳເຜິ້ງມັນກໍຊິແຊບກວ່າອີກນະ. ກໍຊິໃສ່ປະມານບ່ວງ ມັນຊິອອກອັນຫວານນົວ ອັນນີ້ຫັ້ນ ຫວານນົວໜ້ອຍໜຶ່ງ. ກໍຊິໃສ່ປະມານບ່ວງ ບ່ວງປາຍ ບ່ວງອັນນີ້ແຫຼະ. ແລ້ວກະນ້ຳນີ້ປະມານຈັກບ່ວງ ແລ້ວກະໃສ່ອັນຜົງຟູລົງໄປນີ້ ຄົນ ເຫັນບໍ່? ເປັນຫຍັງຈຶ່ງໃສ່ນ້ຳກັບຜົງຟູ? ເພາະວ່າຜົງຟູນີ້ມັນບໍ່ຄ່ອຍ ມັນເປັນຜົງຢູ່ເດ້ ແຕ່ວ່າເວລາມັນລົງໄປໃນຊີ້ນເປັນຫຍັງນະ ມັນບໍ່ຄ່ອຍແຕກ. ເຮົາຕ້ອງໃສ່ນ້ຳລະລາຍກ່ອນ ກໍໃສ່ ເຫັນບໍ່? ຫຼັງຈາກນັ້ນແລ້ວກໍນວດ ນວດ ນວດໄປຊິ ນວດຈົນແບບວ່າຮູ້ສຶກວ່າມັນແຫຼວ ຮູ້ສຶກວ່າໝູຫຍັງນີ້ມັນເຂົ້າກັນເບິດ ແລະ ມັນກໍຖືວ່າໃຊ້ໄດ້. ນວດຄືຂ້ອຍວ່າແຫຼະ ນວດຈົນໝູເຮົາມັນແຫຼວພຸ້ນແຫຼະ ຈົນມັນນຽນເຂົ້າກັນ. ຂ້ອຍຊິນວດແລ້ວແຫຼະ ຂ້ອຍຊິກັບມາໃຫ້ເບິ່ງເດີ ຫຼັງຈາກຂ້ອຍນວດນຽນເຂົ້າກັນແລ້ວເນາະ. ດຽວນີ້ພວກເຈົ້າໃສ່ຖົງມືເບື້ອງໜຶ່ງ ເພາະວ່າເຮົາຊິຈັບຊີ້ນຈັບຫຍັງຫັ້ນນະ ເວລາເຮົາເຮັດມັນຈຶ່ງງ່າຍ ມັນຈຶ່ງບໍ່ເປື້ອນມື ເພາະວ່າໝູມັນມີແປ້ງເດ້ພວກເຈົ້າ ມັນຈະໜຽວຕິດມື ເວລາເຮັດຫຍັງມັນກະຊິແບບວ່າບໍ່ສະອາດຫັ້ນນະ. ແຕ່ເຮົາໃສ່ເບື້ອງດຽວ ອັນນີ້ກໍຄືມີແຜ່ນປລາສຕິກເນາະ ນີ້ ແຜ່ນນີ້ ພວກເຈົ້າກໍຕັກໝູໃສ່ ພວກເຈົ້າຊິເອົາອັນຕອນນ້ອຍຕອນໃຫຍ່ແລ້ວແຕ່ພວກເຈົ້າເດີ ແຕ່ຂ້ອຍຫາປະມານນີ້ ປະມານອັນບ່ວງໜຶ່ງ ເຫັນນະນີ້ ປະມານສ່ຳນີ້ ພວກເຈົ້າກໍໃສ່ນີ້ ແລ້ວກະນີ້ ເອົາບ່ວງນີ້ປີ້ອອກ ຫຼືວ່າເອົາອັນນີ້ກໍໄດ້ນີ້ ໄມ້ແຊ່ນ້ຳທີ່ຂ້ອຍບອກຫັ້ນແຫຼະ ແລ້ວກໍໃສ່ລົງຢູ່ນີ້ ເຫັນບໍ່? ແລ້ວພັບເຂົ້າກັນແບບຊີ້ນະ ເຫັນບໍ່? ພັບເຂົ້າກັນ ເອົາມືນີ້ ແລ້ວພັບເຂົ້າກັນ ແລ້ວກະໝູນອັນ ໃຫ້ມັນອົມ ໃຫ້ມັນອັນນັ້ນກັນກ່ອນ ພວກເຈົ້າ ເຫັນບໍ່? ໝູນເຂົ້າໄປຊີ້ ເຫັນແລ້ວ ແລ້ວກໍເອົາມືນີ້ລໍ້ ເຫັນບໍ່? ລໍ້ມັນ ຄ່ອຍໆໄດ້ ບໍ່ແມ່ນຊິແຮງ. ເດ້ນີ້ ມັນກະຊິອອກມາເປັນແບບຊີ້. ຫຼັງຈາກນັ້ນພວກເຈົ້າກະລອງ ຄັນມັນສູດ ມັນຍັງໃຫຍ່ ມັນຍັງຍາວເນາະ ກະບີບອອກ ບີບອອກແລ້ວກະເອົາຮີດຂຶ້ນໜ້ອຍໜຶ່ງ ພໍໃຫ້ມັນຈຳປາຍໄມ້ຫັ້ນນະ. ຄັນຢາກໃຫ້ມັນນຽນອີກ ເຮົາກະຮີດອີກກະໄດ້ ລອກ ລອກ. ໄດ້ນີ້ ບໍ່ໄດ້ຍາກເຈົ້າເອີຍ ໄປປີ້ງ ເຮັດພໍດີຄຳມັນຈຶ່ງເປັນຕາແຊບ ເຮັດໃຫຍ່ຫຼາຍ ມັນກະບໍ່ຢາກອັນນັ້ນເນາະ. ຄັນພວກເຈົ້າຊິເຮັດເປັນໜ່ວຍ ຫຼືວ່າຊິເຮັດແບບວ່າລໍ ເຮັດເປັນແປໆກະໄດ້ ເຮັດເປັນ ບໍ່ຕ້ອງເປັນກົມກະໄດ້ ແລ້ວແຕ່ໃຜມັກຫັ້ນນະພວກເຈົ້າ. ແຕ່ອັນນີ້ກະຄືຂ້ອຍບອກແບບ ຄັນຢາກເຮັດແບບຊີ້ຫັ້ນນະ ບໍ່ແມ່ນຫຍັງດອກ ເພາະວ່າບາງຄົນເຂົາຖາມຂ້ອຍວ່າ ເຂົາເຮັດອັນນຽນໆ ທີ່ຈິງໝູບໍ່ໄດ້ບົດລະອຽດໃດ໋ ໝູບົດທຳມະດານີ້. ບໍ່ແມ່ນຊິລະອຽດຄືບົດລູກຊີ້ນໃດ໋ ບໍ່ໄດ້ແມ່ນໃດ໋ ເຫັນບໍ່? ຄັນເຮົາເຮັດໃຫຍ່ຫຼາຍ ມັນກະຊິບໍ່ອົມໄມ້ພວກເຈົ້າ. ຈະສັງເກດໂລດ ບາງຮ້ານນະ ນ້ອຍໆໜຶ່ງ ເຂົາເຮັດນະ ຕິດແຕ່ ພໍຕິດແຕ່ໄມ້ຫັ້ນນະ ລູກອັນແໜມເນືອງເຂົານະ. ເດ້ນີ້ ອັນນີ້ສູດໃສ່ຜົງອັນ ອີສັງກໍ ແປ້ງສິງກະໂປສູດນີ້ຫະ ແຕ່ມັນມີສອງສູດ ສູດໜຶ່ງຫະໃສ່ອັນເຂົ້າຂົ້ວ ພວກເຈົ້າເອີຍ ເຈົ້າບໍ່ໄດ້ຮູ້ເດ້ຫັ້ນ. ນີ້ ດຽວຊິໃຫ້ເບິ່ງອີກລອບເດ້ນີ້ ເຫັນບໍ່? ບາຍບາຍເດີ.